ມາ ມື້ນີ້ຊິມາເວົ້າເລື່ອງດິນມູນເດີທຸກຄົນ. ຄືມີລູກນະ ລູກຫັ້ນໄປເຮັດ ໄປປຸກເຮືອນນະ ເວົ້າງ່າຍໆ ໄປປຸກເຮືອນໃສ່ດິນມູນຂອງພໍ່ເນາະ. ຕອນທີ່ວ່າຖືກກັນນະທຸກຄົນ ຕອນທີ່ຖືກກັນນະກະ ມຶງປຸກໂລດເນາະ ມຶງປຸກໂລດ ດິນພໍ່ກະສ່ຳດິນລູກນີ້ແຫຼ້ວ ວ່າຊັ້ນນາ ຕອນທີ່ຍັງຖືກກັນ. ບາດນີ້ພໍຜິດກັນມາທຸກຄົນ ພໍຜິດກັນມາ ແລ້ວກະເວົ້າມາເບິດໄດ໋ບາດນີ້ ເວົ້າວ່າດິນມູນຈັ່ງຊັ້ນຈັ່ງຊີ້ ທີ່ຢູ່ ບ່ອນຢູ່ບ່ອນກິນກະດິນມູນ ມູນພໍ່ມູນແມ່ ເວົ້າໃຫ້ລູກນັ້ນນາ. ຄັນມຶງບໍ່ພໍໃຈ ມຶງແບກເຮືອນໜີໂລດ ເວົ້າໃຫ້ລູກ. ຊິໃຫ້ແບກເຮືອນໜີຈັ່ງໃດ ເຮືອນຊິໃຫ້ແບກໜີໄປຈັ່ງໃດຫື? ແລ້ວສຸດທ້າຍລູກຫັ້ນນາ ໄດ້ໄປຫາຢືມເງິນເປັນໜີ້ເປັນສິນ ເພື່ອມາຊື້ເອົາດິນນຳພໍ່ນຳແມ່. ອັນນີ້ກະມີມາແລ້ວເນາະ. ຢາກເຕືອນຫຼາຍໆຄົນທີ່ວ່າຊິປຸກເຮືອນ ຫຼືວ່າຊິເຮັດເຮືອນຫັ້ນນະ ໃຫ້ເພິ່ນຫັ້ນເຊັນໃຫ້ເຮົາຄັກແນ່ທຸກຄົນ ໃຫ້ເພິ່ນຫັ້ນເຊັນໃຫ້ເຮົາຄັກແນ່. ແມ່ນຢູ່ຕອນທີ່ວ່າຖືກກັນຫັ້ນນາ ຕອນທີ່ວ່າຖືກກັນ ຕອນທີ່ວ່າບໍ່ມີປາກມີສຽງກັນ ມຶງເຮັດໂລດ ຂອງພໍ່ກະສ່ຳຂອງລູກ. ແຕ່ແນວນີ້ແຫຼະທຸກຄົນ ເມື່ອມັນຜິດກັນມາເນາະ ຄົນເຮົາຫັ້ນນາ ມັນມີຜິດມີຖຽງກັນ ເພິ່ນກໍບອກໃຫ້ເຮົາຫາມເຮືອນໜີ ແບກເຮືອນໜີຈາກດິນຈາກດອນຂອງເພິ່ນ. ມັນຊິແບກໄປໄດ້ບໍ່ເຮືອນ? ຊຸມເຈົ້າກໍລອງຄິດເບິ່ງ. ບໍ່ຊັ້ນກໍທຸບໜີ ຄັນຊິທຸບໜີພັດເສຍດາຍເນາະ ເຮັດເຮືອນບໍ່ແມ່ນວ່າຊິນ້ອຍໆ ເປັນລ້ານ 2 ລ້ານບາດ ເຮັດເຮືອນ. ສຸດທ້າຍກໍຈຳເປັນໄດ້ໄປຮັບເປັນໜີ້ເປັນສິນ ຫາເງິນມາຊື້ດິນທຸກຄົນ. ຊື້ດິນໃຜກໍຊື້ດິນພໍ່ດິນແມ່ຄືເກົ່າຫັ້ນແຫຼ້ວ ດິນທີ່ວ່າປຸກເຮືອນຫັ້ນນາ. ອັນນີ້ນະຄືເລື່ອງຈິງເດີທຸກຄົນ ເອົາມາເລົ່າໃຫ້ທຸກຄົນຟັງເນາະ. ສຳລັບໃຜທີ່ວ່າຊິເຮັດເຮືອນເຮັດຊານຫັ້ນນາ ຄັນວ່າເຮົາພໍມີແດ່ນະ ແມ່ນຢາກໃຫ້ຊື້ເປັນຂອງຕົວເອງເນາະ ເພາະວ່າເວລາທີ່ມີປາກມີສຽງມາ ເຮົາກໍບໍ່ຕ້ອງຫ່ວງອີ່ຫຍັງ ເພາະວ່າເຮົາຢູ່ໃນດິນຂອງຕົວເອງເນາະ. ອັນນີ້ຝາກໃຫ້ຫຼາຍໆຄົນເນາະ.